ດີທຸກຄົນ ຕອນນີ້ເນາະ ບ່າວໂມຍຮອດໃນໝູ່ບ້ານລະຫາບພູແລ້ວທຸກຄົນ. ອັນນີ້ກໍຈະແມ່ນລະຫາບພູ ຫຼືວ່າລະຫາບທົ່ງເນາະ ບ່າວໂມຍກໍຍັງບໍ່ຮູ້ເທື່ອ. ນີ້ເນາະ ອັນນີ້ຄືເຮົາກຳລັງຈະເຂົ້າໄປໃນໝູ່ບ້ານແລ້ວທຸກຄົນ. ຈະແມ່ນໂອກາດໄດ້ຂັບລົດເລີຍທຸກຄົນ. ຕອນນີ້ກໍປະມານເວລາກໍປະມານ 5 ໂມງແລງ ວ່າຊິເຂົ້າ 6 ໂມງແລງ ຢູ່ໃນບ້ານເລີຍທຸກຄົນ. ອາດຈະມີງົວເນາະ ມີງົວເລາະຫຼິ້ນ ແລ້ວກໍຈະມີຄົນຍ່າງເລາະຫຼິ້ນເນາະທຸກຄົນ. ນີ້ເນາະ ບັນຍາກາດກໍຊິປະມານນີ້ແຫຼະທຸກຄົນ. ອັນນີ້ຄົນຫິວນ້ຳ ຄົນຫຍັງນະທຸກຄົນ. ໃນໝູ່ບ້ານນີ້ກໍຈະປະມານນີ້ເດີ. ບັນຍາກາດໃນໝູ່ບ້ານລອບໆ ອັນນີ້ກໍຄືໝູ່ບ້ານລະຫາບເດີທຸກຄົນ. ໃນປ້າຍເຂົາຈະຂຽນວ່າເປັນໝູ່ບ້ານລະຫາບ. ອ້າຍເພິ່ນເນາະ ສູບກະບອກຢູ່ທຸກຄົນ. ເຮົາກໍຈະຂັບລົດໄປໜ້ອຍໜຶ່ງ. ບັນຍາກາດກໍຊິປະມານນີ້ແຫຼະ ໜ້າຈະ ອັນນີ້ກໍໃກ້ຊິສຸດທາງແລ້ວທຸກຄົນ ໃກ້ຊິສຸດທາງແລ້ວ. ເຮົາກໍຈະຂັບຄ່ອຍໆ ຄ່ອຍໆໄປ ຄ່ອຍໆມາເດີທຸກຄົນ. ນີ້ບັນຍາກາດໝູ່ບ້ານລະຫາບ ເປັນຊົນເຜົ່າຕາໂອ້ຍຄືເກົ່າເດີທຸກຄົນ. ເຂດນີ້ເນາະ ເມືອງຕາໂອ້ຍ ກໍຈະມີແຕ່ຊົນເຜົ່າຕາໂອ້ຍເນາະ ຫຼາຍຄົນ. ເຮົາກໍຈະຢຸດປະມານນີ້ ໄປຕັກນ້ຳເດີທຸກຄົນ. ຄົນເຮົາມັນເລືອກເກີດບໍ່ໄດ້ເດ້ທຸກຄົນ ຕາຍຕົ້ນໜອງ. ເຂົາກຳລັງຈະມາຈາກລ້ຽງຄວາຍເລັກນ້ອຍທຸກຄົນ. ນີ້ ອໍ ຜູ້ບ່າວເດີ ຜູ້ບ່າວເດີ ຫັ້ນເດີ ຜູ້ບ່າວມາເດີ. ຜູ້ສາວກໍມາແຕ່ລ້ຽງຄວາຍທຸກຄົນ ນີ້ ມາເລີຍ. ຜູ້ສາວກໍມາແຕ່ລ້ຽງຄວາຍເດີທຸກຄົນ. ນີ້ ເອົາແລ້ວ ໃນໝູ່ບ້ານນີ້ກໍຈະຊິປະມານນີ້ເດີ. ບັນຍາກາດຍາມແລງ 6 ໂມງແລງທຸກຄົນ ຕອນນີ້ເດີ. ລະຫາບພູທຸກຄົນ ບັນຍາກາດຍາມແລງທຸກຄົນ. ຕອນນີ້ເນາະ ບ່າວໂມຍໄປຄົນດຽວ ຕອນນີ້ກໍງຽບໆ ງຽບເຫງົາໆນີ້ແຫຼະ ໄປຄົນດຽວ ບໍ່ຄືໄປກັບໝູ່ຫຼາຍຄົນເດ້ທຸກຄົນ. ເສັ້ນທາງກໍແຖວບ້ານກໍຈະປູຢາງເນາະ ກາຍບ້ານແລ້ວ ແລ້ວກໍຈະມີເສັ້ນທາງແບບນີ້ແຫຼະທຸກຄົນ. ນີ້ກໍຈະເປັນຄລິບການເດີນທາງຂອງບ່າວໂມຍເດ້ທຸກຄົນ. ລະຫາບທົ່ງ ໂຕໂດແວ່ລະຫາບທົ່ງໄງ. ລະຫາບທົ່ງເນາະ ພໍດີໄດ້ພໍພວກເອື້ອຍມາຈາກການຊ່ອນປາທຸກຄົນ. ເບິ່ງວ່າເຂົາໄດ້ປາບໍ່ ເມົາກັນນະ ບວດໆບໍ່. ເຂົາໄດ້ອາເປະເດ້ທຸກຄົນ. ເຮົາບໍ່ຮູ້ຄືກັນພາສາລາວຫຍັງອາເປະ ນີ້ເນາະ. ພວກເອື້ອຍເພິ່ນກຳລັງມາເນາະ ພໍດີບ່າວໂມຍພໍເຂົາຢູ່ແຄມທາງເນາະ. ຕອນນີ້ບ່າວໂມຍກຳລັງຈະເດີນທາງກັບສະໝວຍເດີ ແຕ່ວ່າອາດຈະຄ່ຳແດ່ໜ້ອຍໜຶ່ງເນາະ ກໍໄດ້ພໍພວກເອື້ອຍເພິ່ນເນາະ. ບາງຄົນກໍເອື້ອຍ ບາງຄົນກໍນ້ອງ ຂະຫຍັນ ບາງທີກໍຈະອາຍຸສ່ຳກັນແຫຼະ. ບ່າວໂມຍກໍເຖົ້າແລ້ວຕອນນີ້. ກີ້ນີ້ຄືລະຫາບພູທີ່ບ່າວໂມຍໄດ້ເລາະໄປເນາະ ໜ້ອຍໜຶ່ງເນາະ. ບ່າວໂມຍກໍບໍ່ໄດ້ລົງໄປຈາກລົດເລີຍທຸກຄົນ ເພາະວ່າຕອນນີ້ກໍອາດຈະຄ່ຳເນາະ. ບ່າວໂມຍໄປຄົນດຽວ ແຕ່ນີ້ຮອດສະໝວຍກໍປະມານ 30 ປາຍກວ່າຫຼັກແລ້ວທຸກຄົນ. ແລ້ວກໍອັນນີ້ກໍເປັນຊົນເຜົ່າຕາໂອ້ຍເນາະ. ອັນນີ້ກໍຈະແມ່ນເລົ້າເຂົ້າຂອງເຂົາເຈົ້າເດີທຸກຄົນ. ເລົ້າເຂົ້າກໍຈະປະມານນີ້ເດີທຸກຄົນ. ນີ້ກໍຈະແມ່ນເລົ້າເຂົ້າ ນີ້ ນັ້ນກໍຈະແມ່ນຕີນພູເດີ ໝູ່ບ້ານນີ້ກິດຕີນພູ ເຂົາເອີ້ນຢູ່ນີ້ຄືລະຫາບທົ່ງ. ມັນເປັນອາດຈະທົ່ງພຽງເນາະ ໃນໝູ່ບ້ານນີ້ກໍຈະປະມານນີ້ແຫຼະທຸກຄົນ. ບັນຍາກາດໃນຍາມແລງ ຕອນນີ້ 6 ໂມງປາຍແລ້ວເນາະ 6 ໂມງກາຍວ່າງ່າຍຊະ. ແຕ່ວ່າບ່າວໂມຍ ອັນທີ່ຈິງບ່າວໂມຍຢາກຈະເລາະເລີຍໃນໝູ່ບ້ານນີ້ເນາະ ແຕ່ວ່າມັນຄ່ຳກັນໜ້ອຍໜຶ່ງ. ລະຫາບທົ່ງແລ້ວທຸກຄົນ. ນີ້ບັນຍາກາດໃນໝູ່ບ້ານນີ້ກໍຊິປະມານນີ້ ແຕ່ວ່າເຮົາກໍບໍ່ມີໂອກາດຢາກນອນ ບໍ່ແມ່ນຢາກນອນ ຢາກເມືອແດ່ທຸກຄົນ. ຊຸດໜ້າກໍບ່າວໂມຍອາດຈະເລາະໄປໄດ້ ແຕ່ວ່າຊຸດນີ້ນີ້ບ່າວໂມຍກໍຂໍໂທດຂໍອະໄພ FC ກ່ອນທຸກຄົນ. ຕອນນີ້ບ່າວໂມຍກໍຈະເມືອພັກຜ່ອນກ່ອນ ຮູ້ສຶກວ່າເມື່ອຍແຮງໃນຕົນໂຕເນາະ ຂໍພັກຜ່ອນກ່ອນ. ຫຼືພວກແມ່ເພິ່ນກຳລັງມາແຕ່ສວນ ຕະມາໂຈລະ ເອົາກະລິງ ມາລະ ໂຈວາຍ ໂອ້ ມາແຕ່ເສຍຫຍ້າທຸກຄົນ ນີ້ເນາະ. ພໍດີບ່າວໂມຍກໍໄດ້ພໍເຂົາຢູ່ແຄມທາງຢູ່ ເວລາຮັບທົ່ງເກຍກັນນະ. ພໍດີແມ່ເພິ່ນວ່າຢູ່ລະຮັບສົ່ງເດີທຸກຄົນ ຈະຂ້າມໄປເລີຍ. ທາງໜ້າບ່າວໂມຍພຸ້ນກໍຈະເປັນຝົນຕົກແລ້ວ ຝົນຕົກໜັກອີ່ຫຼີທຸກຄົນ. ໂອເຄ ໄປເລີຍທຸກຄົນ. ໂອ້ຍ ພໍ້ຜູ້ສາວອາບນ້ຳທຸກຄົນ ນ້ຳກໍເລິກໂພດ. ໂອ້ ພໍ້ຜູ້ສາວທຸກຄົນ ແລ້ວກໍແລ້ວ ເກືອບບໍ່ລອດທຸກຄົນ ແຕ່ເຫັນຜູ້ສາວນີ້ມີແຮງອີກ. ເອົາເລີຍນີ້ ຄ່ອຍເດີ ຄ່ອຍໆເດີ ຄ່ອຍໜ້ອຍໜຶ່ງເດີທຸກຄົນ. ນີ້ເນາະ ບ່າວໂມຍກຳລັງວ່າຊິກັບບ້ານເນາະ ແຕ່ພໍ້ພວກເດັກໆນ້ອຍເຂົາເຈົ້າຕຶກເບັດຢູ່ທຸກຄົນຕອນນີ້ເດີ. ອໍ ນີ້ເນາະ ບໍ່ໄດ້ພໍ້ຕອນນີ້ເດີ. ເບິ່ງລຸ້ນນຳກັນວ່າເຂົາໄດ້ຫຼືບໍ່ໄດ້ເດີ. ໂອ້ຍ ຫາເສື້ອມັນບໍ່ແກ້ບໍ່? ພວກນ້ອງໆ ເດັກນ້ອຍເນາະ ເຂົາເຈົ້າຈະໄປເຕັກເບັດ ແຕ່ບໍ່ຮູ້ນ້ຳມັນຂຸ່ນ ມັນຊິໄດ້ຫຼືບໍ່ໄດ້ກໍບໍ່ຮູ້ເດີທຸກຄົນ. ນີ້ແຫຼະ ເຈົ້າຈະຂຸດນີ້ ໄຖເລີຍ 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 ສະຕາລີ. ອັນນີ້ກໍຄືຢູ່ນີ້ກໍຄືຢູ່ໝູ່ບ້ານປາຈູດອນເນາະທຸກຄົນ. ເຮົາຈະເຂົ້າໄປນີ້ກໍຈະເປັນປາຈູຄືກັນ. ນີ້ກໍນ້ອງເພິ່ນເດີ ແຕ່ວ່າບ່າວໂມຍກໍຊິເມືອກ່ອນ ບໍ່ໄຫວແລ້ວຕອນນີ້ ຢາກຫຼັບ ຂັບລົດບໍ່ໄຫວແລ້ວ ເມື່ອຍແຮງຕອນນີ້ທຸກຄົນ. ກັບພວກນ້ອງໆເຂົາມາແຕ່ບ້ານປາຈູໃຫຍ່ເນາະ ນັ້ນຈະແມ່ນປາຈູນ້ອຍເນາະ. ແຕ່ມາໂຈລະ ໂຈຈະເຈີມ ມາໂຈເຈີມລະ ໂອ້ຍ ຈະໂດຍ ໂອ້ຍ ນີ້ເມື່ອຈະເຈີມເນາະ ກໍຄືໄປຫາເນາະ ສາລາຄົນ. ອັນນີ້ກໍຈະເປັນເສັ້ນທາງໝູ່ບ້ານຕຸກຣອງບໍ່ນີ້ ແມ່ນບໍ່? ບ້ານຕຸກຣອງເນາະ. ກໍເລີຍນັ່ງພັກຢູ່ນີ້ກ່ອນເນາະ ແລ້ວເຮົາກໍຈະເຫັນຜູ້ສາວມານັ່ງເນາະທຸກຄົນ. ເຮົາກໍຈະໄປຫາຜູ້ສາວເນາະ ສຳພາດຜູ້ສາວ ສາວບ້ານເຈົ້າບໍ່? ໂອເຄເນາະ ມັນຈະຕົກໜ້ອຍໜຶ່ງເດີ. ໂອ້ ວ້າວ ຕະມາໂຈລະ ແຈບ ທີ່ມາແຕ່ງຕົວເອົາເລີ ຜູ້ທ່າລະໂລ ໄທອຽວ ລົດເມ ນຳໄປເປັນເອື້ອຍໄໝ? ອໍ ພໍດີນ້ອງເພິ່ນກຳລັງຖ້າລົດເມເນາະ ເຂົາຝາກມາປຸຍເນາະ ແມ່ນບໍ່? ປຸຍເອົາມາລະ ຈັກປີລະລະ? ອັນນັ້ນໝໍລະຍັງໄງ? ນ້ອງເພິ່ນ 16 ປີ ຍັງຮຽນບໍ່? ບໍ່ໄດ້ຮຽນເດີ ນ້ອງເພິ່ນບໍ່ໄດ້ຮຽນ ອອກຫ້ອງໃດ? ປ.2 ມ.2 ຫຼືວ່າ ປ.2? ປ.2 ໂອ້ ແຕ່ວ່າຂຽນໄດ້ບໍ່? ອ່ານໄດ້ບໍ່? ໂອ້ ຮຽນຫ້ອງ ປ.2 ແຕ່ອ່ານໄດ້ ອ່ານໄດ້ຂຽນໄດ້ເດີທຸກຄົນ ກໍວ່າເກັ່ງຫຼາຍເດ້. ຄັນ ປ.2 ສະໄໝນີ້ກໍຍັງບໍ່ໄດ້ດອກ ຂຽນບໍ່ໄດ້ ອ່ານບໍ່ໄດ້ດອກ. ມີແຟນແລ້ວບໍ່ຕອນນີ້? ໂສດແທ້ບໍ່? ໂສດ. ຂ້ອຍຢ້ານໂສດມື້ນີ້ຊື່ໆເດ້. ອໍ ໂສດແທ້ ໂສດແທ້. ອໍ ເປັນຕົ້ນອີ່ຫຼີ ເພາະວ່າຂ້ອຍຊ່ອຍເຂົາບໍ່ໄດ້ ເພາະວ່າຂ້ອຍກໍບໍ່ມີກະແຈ ລົດເຂົາເພຢູ່ລຸ່ມ. ຄົນບ້ານໃດຫັ້ນ? ບ້ານນີ້. ຜົວກໍບ້ານນີ້? ຜົວກໍບ້ານນີ້ບໍ່? ເມຍກໍບ້ານນີ້. ຄືບ່າວມວຍໄດ້ພໍ້ຜູ້ສາວໃນໝູ່ບ້ານນະ ຕຸງກຣອງເນາະທຸກຄົນ. ນ້ອງເພິ່ນກໍໜ້າຮັກອີ່ຫຼີ ຢ່າງໜ້ອຍໆອາຍຸກໍ 16 ປີແລ້ວທຸກຄົນ. ຖ້າຜູ້ໃດທີ່ແວ່ ຫຼືວ່າຂຶ້ນສະໝວຍເນາະ ລົງຕະໂອ້ຍເນາະ ກໍຈະເຫັນໃນໝູ່ບ້ານ ບ້ານໃດບໍ່? ຕຸງກຣອງ. ບ້ານຕຸງກຣອງທຸກຄົນ ຈະມີກົກກະທັນລົ້ມຢູ່ແລ້ວແຄມທາງເນາະ ແລ້ວກໍຈະມີເລົ້າເຂົ້າທຸກຄົນ ນີ້ ເຂົາຈະປະຢູ່ນອກນີ້ເດີທຸກຄົນ. ແຕ່ວ່າຕອນນີ້ບ່າວມວຍກະກຳລັງຝົນຕົກແຮງ ເລີຍວ່າຊິເມືອເນາະ ກະເລີຍເຂົ້າໄປພັກຢູ່ນີ້ກ່ອນ ຢ້ານເມືອຈັກໜ້ອຍເຄື່ອງຂອງປຽກໝົດ ກະເລີຍຍັງບໍ່ທັນໄດ້ເມືອເດີ. ກະເລີຍໄດ້ພໍ້ນ້ອງຄົນງາມນີ້ ນ້ອງຊື່ຈັ່ງໃດເດ້? ຮະ? ນ້ອງລຸ່ມເດີທຸກຄົນ. ລຸ່ມແມ່ນບໍ່? ໜູ ຮະ? ລຸງ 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 ແມ່ນແຫຼະ ນ້ອງລຸງ ລໍສະລະອຸງເດີທຸກຄົນ. ນ້ອງລຸງອາຍຸ 17 ປີ ແລ້ວກໍນ້ອງເພິ່ນຍັງໂສດຢູ່ທຸກຄົນ. ນ້ອງເພິ່ນອາດຈະອາຍໜ້ອຍໜຶ່ງເນາະ ຄືວ່າເຮົາບໍ່ໄດ້ຮູ້ຈັກກັນແມ່ນບໍ່? ແລ້ວຂ້ອຍກໍບໍ່ເຄີຍເຫັນນ້ອງເພິ່ນເດ້ ຂ້ອຍຄິດວ່າຄົນໃນເມືອງ ຄົນຊິເມືອສະໝວຍບໍ່ ຂ້ອຍຄິດຫັ້ນນະ. ລ້ວສຸດທ້າຍນ້ອງເພິ່ນກໍວ່າ ບໍ່ ເປັນຄົນບ້ານນີ້ ແລ້ວຂ້ອຍຖາມພວກອ້າຍຫັ້ນກໍວ່າ ເປັນຄົນບ້ານເຮົາເອງ ກໍສາມາດໄປຖ່າຍນ້ອງເພິ່ນໄດ້ເດີ. ຫຼິ້ນເຟສຢູ່ບໍ່ລະ? ຮະ? ຫຼິ້ນເຟສຢູ່ບໍ່? ອໍ ຂໍເຟສໄດ້ບໍ່? ອໍ ໄດ້ ຈັກໜ້ອຍກ່ອນເນາະ ຈັກໜ້ອຍ. ຂອບໃຈເນາະ ນ້ອງເພິ່ນບໍ່ໄດ້ຂີ້ຄຸຍເດີທຸກຄົນ ນ້ອງເພິ່ນແຍ້ມແຈ່ມໃສດີ. ຊ່ວງນີ້ເຮັດຫຍັງເດ້ ຊ່ວງນີ້ເຮັດວຽກຫຍັງ? ໂອ້ຍ ເສຍຫຍ້າ. ເສຍຫຍ້າ ຫຍ້າຫຍັງ? ຫຍ້າມັນຫຼືວ່າຫຍ້າໄຮ່? ອໍ ເຮັດມັນຫຼາຍບໍ່ປີນີ້? ບໍ່ໄດ້ຫຼາຍ. ແຕ່ລະປີໄດ້ຂາຍໄດ້ບໍ່ປະມານ 50-60 ລ້ານ? ບໍ່ຮອດບໍ່. ບໍ່ຮອດບໍ່? ໂອ້ ລູກສາວ ພີ່ນ້ອງຂອງເຈົ້າຈັກຄົນ? ແມ່ນ. ເປັນຂ້ອຍເອງ. ແມ່ນ. ຫົກຄົນ ເຈັດຄົນເນາະ ພີ່ນ້ອງຂອງລາວ. ຜູ້ຍິງຈັກຄົນເດ້? ໂດຍ. ສີ່. ສີ່ຄົນ. ເອົາຜົວຈັກຄົນລະ? ຍັງໂສດ. ເຈົ້າລູກກົກ. ໂອ້ ສະແດງວ່າເຈົ້າຍັງເນາະ ລູກນ້ອງຂອງເຈົ້າຍັງນ້ອຍໆເນາະ. ລວມເຈັດຄົນກັບພໍ່ແມ່ແມ່ນບໍ່? ໂອ້ ພໍ່ແມ່ເຈົ້າເຮັດວຽກຫຍັງເດ້? ກໍເສຍຫຍ້າຄືກັນ. ເສຍຫຍ້າຄືກັນ ບໍ່ໄດ້ເປັນພະນັກງານບໍ່? ຄິດວ່າເປັນພະນັກງານລັດບໍ່? ບໍ່ໄດ້ເປັນເນາະ. ອັນນີ້ ນັ້ນຊິຕິລົດມັນມາ ບໍ່ແມ່ນບໍ່? ລົດເມມາບໍ່? ແມ່ນແຫຼະນີ້. ໂອ້ ພໍດີເນາະ ພໍດີນ້ອງເພິ່ນຈະໄປຮັບເດີທຸກຄົນ. ບາງທີເຮົາກໍຈະໄປຊ່ອຍນ້ອງເພິ່ນເດີ. ຝົນກໍຕົກເລີຍທຸກຄົນ. ນີ້ ນ້ອງເພິ່ນໄປຮັບ ພໍດີໄປຊ່ອຍນ້ອງເພິ່ນເລີຍທຸກຄົນ. ທຸກຄົນ ນີ້ເນາະ ກໍຈະຊິປະມານນີ້ເດີທຸກຄົນ. ເຂົາຈະລົງປຸ໋ຍ ໜ້າຈະເປັນປຸ໋ຍກະຕ່າຍທຸກຄົນ. ນີ້ ຈະເປັນປຸ໋ຍກະຕ່າຍ. ພວກນ້ອງໆເພິ່ນກຳລັງຊິໄປເອົາເພິ່ນກະຕ່າຍ ນ້ອງເພິ່ນຍັງຄົນງາມເດີທຸກຄົນ. ອໍ ແບກໄດ້ບໍ່? ມາຕິຜູ້ຊາຍມາພີ້. ໂອ້ຍ ໂອ້ ນີ້ກໍຄືຊິເມືອສະໝວຍທຸກຄົນ. ມາລົດ ມາລົດ ບັດນີ້ຈັກໜ້ອຍຈະຊ່ອຍນ້ອງເພິ່ນ. ອໍ ທຸກຄົນ ເດ້ຜູ້ບ່າວນີ້. ໄດ້ແລ້ວບໍ່? ໄດ້ແລ້ວບໍ່? ບໍ່ ເຮົາຊິຍົກຊ່ອຍໄປ ໄປໄດ້ບໍ່ສອງຄົນເຮົາ? ຊ່ອຍກັນເດີທຸກຄົນ. ອີໄມ້ໂລໂອເຄ. ໄດ້ຈັບ ຈັບລົງບໍ່? ອາໂຕ ເຫັນບໍ່? ເຫັນບໍ່? ຈັບເລີຍເດ້. ບອກໃຫ້ຜູ້ນີ້ຈັບ. ເຈົ້າຊິຂຶ້ນໄດ້ບໍ່? ໂອ້ຍ ນ້ອງເພິ່ນຂຶ້ນແລ້ວເດີທຸກຄົນ. ເຮີ້ຍ ຈະໄດ້ບໍ່? ອັນນີ້ບໍ່? ເຈົ້າບໍ່ເຈັບຫຼັງບໍ່? ບໍ່ ບໍ່. ໂອເຄເນາະ ນ້ອງເພິ່ນເມືອກ່ອນເດີທຸກຄົນ. ໂອເຄ ໄປເລີຍ ຄ່ອຍໆໄດ້ ຕົກເດ້. ນ້ອງເພິ່ນເມືອເລີຍທຸກຄົນ. ຫຼັງຈາກເຂົາໄດ້ຊ່ອຍແລ້ວເນາະ ນ້ອງເພິ່ນກໍເມືອເນາະ. ນ້ອງລຸງ ນ້ອງລູບໍ່? ນ້ອງລູ ເອົາມາເປັນອັນ ມັນກັນເດ້. ແລ້ວກໍຫຼິ້ນໄດ້ເວນເລີຍ. ງານນະແວນບໍ່? ຕະຫວກ. ໂອ້ ອັນນີ້ພວກອ້າຍເພິ່ນບ້ານຕະຫວກເນາະ ກໍຄິດວ່າເປັນບ້ານດຽວກັນເນາະທຸກຄົນ ກໍວ່າບໍ່ແມ່ນນະ. ແລງເອງແລ້ວຕໍ່ອຽວອີກບໍ່? ທຸກຄົນ ຕອນນີ້ເນາະ ບ່າວໂມຍ ໃນການເດີນທາງຂອງບ່າວໂມຍ ກໍຈະສິ້ນສຸດລົງສ່ຳນີ້ເດີທຸກຄົນ. ເພາະວ່າບ່າວໂມຍໄດ້ເຂົ້າໃນໝູ່ບ້ານປະມານຫ້າໝູ່ບ້ານເນາະ ແຕ່ວ່າໄປຜູ້ດຽວ ແມ່ນ ຄືໄປຜູ້ດຽວເນາະ ຄືບໍ່ໄດ້ພໍ້ໃຜເລີຍເນາະທຸກຄົນ. ພໍ້ແຕ່ບ່າວໂມຍຜູ້ດຽວ ກໍເລີຍອາດຈະຍາກໆໜ້ອຍໜຶ່ງເນາະ ເຫງົາໜ້ອຍໜຶ່ງເນາະ. ແຕ່ວ່າໝູ່ກໍເມືອບ້ານໝົດແລ້ວເນາະ ສ່ວນຫຼາຍກໍມີແຕ່ບ່າວໂມຍທີ່ຈະມັກໄປເລາະໄປຫຼິ້ນເດີທຸກຄົນ. ແຕ່ວ່າຄລິບນີ້ເນາະ ກໍມີແຕ່ຜ່ານໆໄປເນາະ ເພາະວ່າໂມຍກໍເມື່ອຍໃນການຂັບລົດແລ້ວເດີ ເມື່ອຍ ຊິຂໍພັກຜ່ອນກ່ອນ ຂໍພັກຜ່ອນກ່ອນມື້ອື່ນນີ້ ເມື່ອຍອີ່ຫຼີທຸກຄົນ. ບັນຍາກາດນີ້ກໍຈະແມ່ນເສັ້ນທາງນີ້ ເຮົາຈະໄປອອກຮອດທາງລະຫາບທົ່ງເດີທຸກຄົນ ລະຫາບພູ ມັນຈະມີ ເຮົາຈະອອກໄປທາງນັ້ນກໍຈະມີບ້ານກະຈາມ ເຮົາຈະອອກໄປເລີຍທາງຕາໂອ້ຍກໍໄດ້ເດີທຸກຄົນ ເຮົາຈະອອກໄປເລີຍໄດ້ທຸກຄົນ. ໂອເຄ ບາຍບາຍເນາະ ຄລິບນີ້ກໍຈະປະມານນີ້.